ບໍລິສັດຂອງພວກເຮົາ, ບໍລິສັດດາວສະໄໝລາວ ແມ່ນບໍລິສັດລາວທີ່ສົ່ງເສີມການປູກຖົ່ວດາວອິນຄາ ກັບບັນດາຊາວກະສິກອນໃນພາກເໜືອຂອງລາວ. ພວກເຮົາໃຫ້ການຝຶກອົບຮົມຢ່າງກວ້າງຂວາງ ແລະ ຕິດຕາມເພື່ອຮັບປະກັນໃຫ້ໄດ້ຜົນຜະລິດທີ່ດີທີ່ສຸດ. ພວກເຮົາຈ່າຍລາຄາທີ່ຍຸຕິທຳ ແລະ ມອບຄືນໃຫ້ຊຸມຊົນດ້ວຍການຊ່ວຍເຫຼືອຊຸມຊົນຕາມເງື່ອນໄຂ ແລະ ວິຖີທີ່ເໝາະສົມ. ຖົ່ວດາວອິນຄາທັງໝົດຂອງພວກເຮົາແມ່ນປູກດ້ວຍວິທີທຳມະຊາດ, ບໍ່ໃສ່ສານເຄມີ. ຜົນຜະລິດວັດຖຸດິບຖືກນຳສົ່ງເຂົ້າໂຮງງານທີ່ມະກອນທວງວຽງຈັນ ເປັນໂຮງງານທີ່ໄດ້ຮັບການຢັ້ງຢືນມາດຕະຖານ GMP ສະນັ້ນຈຶ່ງໝັ້ນໃຈວ່າຜະລິດຕະພັນຂອງເຮົາແມ່ນຜະລິດຕະພັນມາດຕະຖານສາກົນ. ແປ້ງຖົ່ວດາວອິນຄາ. ເມື່ອເມັດຖົ່ວດາວອິນຄາຖືກສະກັດນ້ຳມັນອອກແລ້ວ, ສ່ວນທີ່ເຫຼືອໄວ້ຄືແປ້ງໂປຣຕີນ. ພວກເຮົາອົບໃຫ້ສຸກ ແລະ ບົດເປັນຜົງ. ແປ້ງນີ້ມີທາດໂປຣຕີນສູງ 60% ແລະ ເປັນໂປຣຕີນທີ່ຍ່ອຍງ່າຍ. ເປັນແປ້ງທາດໂປຣຕີນຈາກຖົ່ວດາວອິນຄາ 100% ບໍ່ແມ່ນທາດໂປຣຕີນຈາກສັດ. ມີຄຸນນະພາບສູງທີ່ສຸດ. ມີກົດອາມິໂນທີ່ຈຳເປັນທັງໝົດ, ເຊິ່ງເປັນເອກະລັກສະເພາະຂອງໂປຣຕີນພືດຜັກ, ເໝາະສົມສຳລັບຄົນກິນອາຫານເຈ. ສິ່ງທີ່ສຳຄັນຂອງທາດໂປຣຕີນກໍຄື ຊ່ວຍໃຫ້ພະລັງງານ, ເສີມສ້າງການຈະເລີນເຕີບໂຕ ແລະ ເພີ່ມສ່ວນທີ່ຫ້ວຍຮຽມຂອງຮ່າງກາຍ, ຊ່ວຍສ້າງນ້ຳຍ່ອຍ, ສ້າງຮໍໂມນ, ສ້າງພູມຕ້ານທານ ແລະ ນ້ຳນົມ, ຊ່ວຍຮັກສາຄວາມສົມດຸນຂອງນ້ຳຕານໃນເລືອດ, ເນື້ອເຍື່ອ ແລະ ເຊວຕ່າງໆໃນຮ່າງກາຍ. ຜົງໂປຣຕີນນີ້ສາມາດໃຊ້ສຳລັບທາດໂປຣຕີນທີ່ເຂັ້ມຂຸ້ນເພື່ອສ້າງກ້າມເນື້ອ, ປະສົມໃສ່ເຄື່ອງດື່ມ ເປັນສ່ວນປະກອບສຳລັບເຮັດເຂົ້າໜົມ ແລະ ອື່ນໆ. ນ້ຳມັນແບບເມັດ ຂອບເຈວ ເພື່ອເຮັດໃຫ້ງ່າຍໃນການບໍລິໂພກ, ພວກເຮົາໄດ້ພັດທະນານ້ຳມັນຖົ່ວດາວອິນຄາແບບເມັດ ຂອບເຈວ ສອບເຈວ ສາມາດກິນເປັນອາຫານເສີມ. ເມັດສອບເຈວອັດໃສ່ດ້ວຍນ້ຳມັນຜະລິດຈາກເມັດຖົ່ວດາວອິນຄາ ຈາກສວນປອດສານພິດຂອງພວກເຮົາ. ເຈລາຕິນທີ່ໃຊ້ໃນການຜະລິດເມັດຊອບເຈວເຫຼົ່ານີ້ແມ່ນເຮັດຈາກພືດ 100%. ໃນການຄົ້ນຄວ້າໄດ້ພິສູດໃຫ້ເຫັນວ່າ ນ້ຳມັນຂອງດາວອິນຄາສາມາດຊ່ວຍຕ້ານອາການຂອງໂລກສະມາທິສັ້ນ ແລະ ຍັງຊ່ວຍໃຫ້ຈື່ຈຳໄດ້ດີ. ມັນດີສຳລັບທ່ານ, ພໍ່ແມ່ ແລະ ລູກຂອງທ່ານ. ຖົ່ວດາວອິນຄາອົບກອບ. ແກ່ນຖົ່ວດາວອິນຄາສາມາດກິນໄດ້ເມື່ອຂົ້ວອົບແລ້ວ, ມັນເປັນອາຫານວ່າງທີ່ແຊບ ແລະ ດີເລີດ. ຖົ່ວດາວອິນຄາອົບຂອງພວກເຮົາແໜ້ນເຕັມໄປດ້ວຍໄຂມັນໂອເມກາ 3 ແລະ ໂປຣຕີນ. ລົດຊາດຄ້າຍຄືກັນກັບຖົ່ວດິນ. ມີສາມລົດຊາດໃຫ້ເລືອກຄື ລົດຊາດທຳມະຊາດ, ລົດເກືອ ແລະ ລົດຕົ້ມຍຳ. ຊາສະໝຸນໄພເປືອກ ແລະ ໃບ. ຊາຜະລິດຕະພັນທີ່ດີເລີດອີກຢ່າງໜຶ່ງທີ່ໄດ້ຈາກຖົ່ວດາວອິນຄາ ເຮັດຈາກໃບ ແລະ ເປືອກ. ເປັນຊາສະໝຸນໄພ ຊ່ອຍຫຼຸດຄວາມດັນເລືອດສູງ, ຫຼຸດໄຂມັນ ແລະ ນ້ຳຕານໃນເລືອດ, ປັບລະດັບຄໍເລສເຕີຣອລໃນຮ່າງກາຍ, ບໍ່ມີກາເຟອີນ, ຊ່ວຍໃຫ້ຮູ້ສຶກຜ່ອນຄາຍໃຫ້ກັບກຸ່ມແມ່ຍິງຜູ້ວ່າງງານໄດ້ເປັນຢ່າງດີ. ຖົ່ວດາວອິນຄາ ແລະ ຄຸນປະໂຫຍດ. ພວກເຮົາມີຄວາມຍິນດີທີ່ຈະແນະນຳຖົ່ວດາວອິນຄາໃຫ້ທ່ານຮູ້. ພືດນີ້ມີລັກສະນະເປັນເຄືອ ແລະ ມີອາຍຸຫຼາຍປີ. ພາສາອັງກິດມີຊື່ ຊາຊາອິນຊິ. ບໍລິສັດເຮົາໄດ້ສົ່ງເສີມຂະຫຍາຍພື້ນທີ່ການປູກໃຫ້ຊາວກະສິກອນໃນພາກເໜືອຂອງລາວ. ຖົ່ວດາວອິນຄາມີຄຸນປະໂຫຍດຫຼາຍຢ່າງທີ່ຈະຊ່ວຍບຳລຸງສຸຂະພາບຂອງທ່ານ. ໃນເມັດຖົ່ວດາວອິນຄາ ມີປະລິມານນ້ຳມັນສູງ 40 ເຖິງ 55% ປະກອບດ້ວຍອາຊິດໄຂມັນດີ, ມີໂອເມກາ 3 ປະລິມານສູງ ແລະ ອຸດົມໄປດ້ວຍວິຕາມິນ E ແລະ A. ໂອເມກາ 3 ມີປະໂຫຍດຫຼາຍຕໍ່ຮ່າງກາຍ. ມັນຊ່ວຍສົ່ງເສີມການເຮັດວຽກຂອງສະໝອງໃຫ້ມີສຸຂະພາບດີ, ຊ່ວຍປັບປຸງລະດັບຄໍເລສເຕີຣອລ ແລະ ການເຮັດວຽກຂອງຫົວໃຈໄດ້ຖືກກຳນົດວ່າເປັນອົງປະກອບທີ່ສຳຄັນໃຫ້ແກ່ການຢຸດການແຜ່ກະຈາຍຂອງພະຍາດຊຳເຮື້ອ, ລວມທັງໂລກມະເຮັງ ແລະ ຫຼອດເລືອດຫົວໃຈ. ມັນ ຊ່ວຍຫຼຸດຄວາມດັນເລືອດສູງ, ປ້ອງກັນການອັກເສບ ແລະ ຊ່ອຍຕ້ານການຊຶມເສົ້າ. ຄົນສ່ວນໃຫຍ່ໄດ້ຮັບໂອເມກາ 3 ບໍ່ພຽງພໍໃນນ້ຳມັນຖົ່ວດາວອິນຄາ ມີປະລິມານໂອເມກາຫຼາຍເຖິງ 92%. ແກ່ນຖົ່ວດາວອິນຄາຍັງມີໂປຣຕີນ ພ້ອມທັງອາຊິດອາມິໂນທີ່ສຳລັບທັງໝົດເກົ້າຊະນິດ. ທາດໂປຣຕີນທີ່ສົມບູນ ຫຼາຍກວ່າ 96% ຂອງທາດໂປຣຕີນເມັດຖົ່ວດາວອິນຄາ ແມ່ນສາມາດຍ່ອຍໄດ້ດີ, ເຊິ່ງເປັນທາດທີ່ທາຍາກໃນທາດໂປຣຕີນຈາກພືດນ້ຳມັນ. ນ້ຳມັນຖົ່ວດາວອິນຄາຂອງເຮົາແມ່ນຜະລິດໂດຍການສະກັດເຢັນເປັນນ້ຳມັນ ອຸດົມໄປດ້ວຍກົດໄຂມັນດີຈາກທຳມະຊາດບໍລິສຸດ 100%. ມີສ່ວນປະກອບທີ່ອັດສະຈັນດ້ວຍອາຊິດໄຂມັນບໍ່ອີ່ມຕົວ ເຊິ່ງກ່ຽວມີໂອເມກາສູງ, ໂດຍສະເພາະແມ່ນໂອເມກາ 3, 6, 9, ວິຕາມິນ A ແລະ E ຊ່ວຍບຳລຸງ ແລະ ເສີມສ້າງການພັດທະນາຂອງສະໝອງ, ບຳລຸງຮ່າງກາຍ, ສ້າງພູມຕ້ານທານ, ປັບລະດັບນ້ຳຕານ ແລະ ຄໍເລສເຕີຣອລໃນເລືອດ ແລະ ຍັງອຸດົມໄປດ້ວຍສານຕ້ານອະນຸມູນອິດສະຫຼະ, ບຳລຸງຜິວພັນ, ເສີມຜົມ ແລະ ເລັບ. ສາມາດນຳໄປປະສົມປຸງແຕ່ງໃນອາຫານໄດ້ຫຼາກຫຼາຍ, ບໍ່ວ່າຈະປະສົມໃນນ້ຳສະຫັດ, ໃນແກງເຂົ້າໜົມປັງ, ນ້ຳໝາກໄມ້ປັ່ນ, ກິນໝອງບໍ່ຕໍ່ມື້. ຖ້າປຽບທຽບກັບນ້ຳມັນປາແລ້ວ, ນ້ຳມັນຖົ່ວອິນຄາກິນງ່າຍກວ່າ ເພາະມີລົດຊາດທີ່ແຊບກວ່າ ແລະ ບໍ່ມີກິ່ນຄາວຕິດຄ້າງໃນຄໍ ຄືນ້ຳມັນປາ. ນ້ຳມັນຖົ່ວອິນຄາບໍລິສຸດ ນອກຈາກເປັນອາຫານທີ່ດີເລີດແລ້ວ, ຍັງສາມາດນຳໄປເປັນສ່ວນປະສົມໃນເຄື່ອງສຳອາງ ເພື່ອຄວາມສວຍງາມຂອງຜິວພັນໄດ້ເຊັ່ນກັນ.